ເຮົາຈະພາທຸກຄົນເຂົ້າປ່າຫາເຫັດ. ຕອນນີ້ເຮົາກໍຢູ່ໃນປ່າຢູ່ແລ້ວເນາະ ບ່ອນທີ່ເຮົາຈະມາຫາເຫັດ. ຕອນນີ້ເຮົາກະໄດ້ແລ້ວດອກໜຶ່ງ ເຫັດ ເຫັດຫຍັງ ກິນໄປບໍ່ຕາຍບໍ່ຈັກ. ໄປ ໄປຫາເຫັດທຸກຄົນ. ທາງກະຢາກຮົກໆແດ່ເນາະທຸກຄົນເນາະ ເພາະວ່າມັນເປັນຢູ່ພູ ບໍ່ມີໃຜຂຶ້ນມາແປງ. ໂອ້ ທຸກຄົນ ຕອນນີ້ເຮົາກໍພໍ້ເຫັດແລ້ວ. ບໍ່ຮູ້ວ່າເຫັດຫຍັງ ດອກໃຫຍ່ມັນ. ທຸກຄົນຮູ້ວ່າເຫັດຫຍັງ? ເຫັດອີ່ຫຍັງນີ້ທຸກຄົນ? ເຫັດ ບໍ່ຮູ້ວ່າເຫັດຫຍັງ ເຮົາຈະເກັບໄປ. ຕອນນີ້ເຮົາກໍໄດ້ດອກໜຶ່ງເນາະທຸກຄົນ ນີ້ ທີ່ຮຽບຮ້ອຍ ເຮົາຫາໄດ້. ບໍ່ຮູ້ວ່າເຫັດຫຍັງ ເຮົາວ່າເຫັດປວກນີ້ ແມ່ນບໍ່ເຫັດປວກ? ດອກບັກໃຫຍ່ມັນ. ເຮົາຈະເລາະຫາອີກ ເຜື່ອມັນມີໝູ່ເນາະທຸກຄົນ. ໂກ ໂກ ໂກ. ຕອນນີ້ເຮົາກໍພໍ້ອີກໄດ້ດອກໜຶ່ງເນາະທຸກຄົນ. ບໍ່ຮູ້ວ່າເຫັດອີ່ຫຍັງຂາວໆນີ້ ເບື່ອກະຈັກ ກິນແລ້ວຕາຍກະຈັກນີ້. ນີ້ ບໍ່ຮູ້ວ່າເຫັດຫຍັງ ເຫັດອີ່ຫຍັງສາຂາວໆນີ້? ເຫັດດິນ ແມ່ນບໍ່? ເອົາ ໂອ້ຍ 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 ເອົາ ອັນນີ້ເຫັດດິນ ເຫັດດິນ ນີ້ເຫັດໜ້າງົວ ອັນນີ້ເຫັດໜ້າງົວ ເຫັດນີ້ ເຂົາຈັ່ງຊີ້ລະເອົາເຫັດດິນ. ໄປຫາຕໍ່ທຸກຄົນ. ຕອນນີ້ເຮົາກໍເລາະມາໄກເຕີບເນາະທຸກຄົນ ແຕ່ເຮົາບໍ່ເຫັນເຫັດ ບໍ່ຮູ້ວ່າເຫັດມັນຊິອອກຫຼືບໍ່ມື້ນີ້ ແຕ່ມັນກະຊົງຊິອອກຢູ່. ເຮົາກໍເລາະມາໄກເຕີບ ຫຼາຍຊົ່ວໂມງເຕີບແລ້ວ ເຮົາເລາະມາ ມັນບໍ່ເຫັນ. ເຮົາຈະເລາະຫາຕໍ່ອີກ ໄປ ເລາະຫາຕໍ່ທຸກຄົນ. ຫຼັງຈາກທີ່ເຮົາຍ່າງມາໄກເຕີບ ເຮົາກໍພໍ້ສິ່ງທີ່ບໍ່ຄາດວ່າຊິພໍ້ເນາະທຸກຄົນ. ມາເບິ່ງກັນວ່າເຮົາພໍ້ອີ່ຫຍັງ. ໄປ ມາ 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 ຂຶ້ນມາ. ຢູ່ໃສ? ໂອ້ ເອີ ຫັ້ນເດ ຫັ້ນເດ ປຶ ປຶ ເຫັນບໍ່? ເຮົາພໍ້ມິບເນາະທຸກຄົນ ຈັກມິບຈັກອີ່ຫຍັງ. ເບິ່ງທຸກຄົນ ນີ້ ມິບ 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 ເຮົາວ່າເຮົາພໍ້ມິບ. ໂອ້ ຍອດ ເຮົາຊິເອົາຈັ່ງໃດເດບັດນີ້? ຈັ່ງວ່າ ເຈົ້າກັບໄຟມາຢູ່ບໍ່? ເອົາມາ. ຕອນນີ້ເຮົາກໍຊິຂຶ້ນຫາເອົາມິບເນາະທຸກຄົນ. ໄປ ຂຶ້ນ ມັນຊິຕອດເຮົາຢູ່ບໍ່? ເຮົາຢາກຢູ່ບໍ່? ຖ້າມັນຕອດເຮົາກໍຕົກຕົ້ນໄມ້ໄວ້ເທົ່ານັ້ນແຫຼະ. ຟັນປາຍມັນເດີ. ນີ້ເນາະທຸກຄົນ ຮັງມິບ ເບິ່ງ ລັງໃຫຍ່ຢູ່ ນ້ຳກໍໄດ້ຢູ່ ຫົວນ້ຳກໍໄດ້ຢູ່ ແມ່ມັນບິນຈຸນຈຽນຈຸນຈຽນຢູ່. ດຽວເຮົາຊິຟັນເອົາເນາະ. ຟັນເອົາ. ຈະຫັກຊ້ຳ. ໃສ່ຫັກໃສ່. ມັນຫຼຸດນະ. ຢ່າດົນນະ ຢ່າດົນນະ. ຢ່າດົນດອກ. ອຸ້ຍ ນ້ຳມັນ ນ້ຳມັນເຫ່ຍລະ. ດຽວກູເອົາເຫັດອອກກ່ອນ. ເອົາເຫັດອອກ ເອົາເຫັດອອກ. ຢ່າພາເອົາກ່ອນ ເຊັດກ່ອນ. ເອົາ ເອົາ ມຶງຖ່າຍ ກູຊິຖື ກູຊິເຊັດ. ໂອ້ໂຫ ນີ້ເນາະທຸກຄົນ. ເອົາກ່ອນ ເອົາ ເອົາເສື້ອເຊັດ. ເສື້ອໃຜລະ? ດຽວກູເສື້ອກູຊະ. ດຽວຄ້າງໄວ້ກ່ອນ. ຄ້າງໄວ້ ຄ້າງໄວ້ ຄ້າງໄວ້ກ່ອນ. ປາດໂລດນະ ປົງໂລດ ບໍ່ເປັນຫຍັງດອກ. ໂອ້ ຢ້ານມັນໂຍດ. ບໍ່ໂຍດ. ນີ້ ທຸກຄົນເບິ່ງໄກໆເດີ. ອຸ້ຍ ນ້ຳມັນຫຍ້ອຍ. ເຊັດໄວ້ໆເດີ. ເຊັດໄວ້ໆ ກູກະແກະເສື້ອ. ເອີ ໝວກ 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 ເຊັດ ເນາະ ທຸກຄົນເນາະ. ເບິ່ງ ແມ່ມັນກໍພຸ້ນ ບິນຍົວເຍຍຍົວເຍຍຢູ່. ປຖ່າຍເອົາແມ່ມັນແດ່ ເຊັດນ້ຳເຫ່ຍເບິດ ໃກ້ໆ ໃກ້ໆ ນີ້ມັນທຸກຄົນ ນ້ຳຍ່ອຍເສະໆເດີ ນ້ຳນະ ໄດ້ ຊິປາດເອົາບໍ່ ຫຼືຊິເຮັດຈັ່ງໃດ ຫາເນາະ ກໍອັນນັ້ນໄດ້ ເຮົາກໍຕັດມັນແຫຼະ ຕັດຊິດເປັນອັນງ່າມັນຫັ້ນ ກູກະກູເຫັດ ມັນມີຂີ້ດິນ ເຫັດກະກອງໄວ້ຢູ່ ເຫັດກະບໍ່ໄດ້ເນາະທຸກຄົນ ເອົາມີດນີ້ແຫຼະແທນເຫັດເຮົາ ຈັ່ງໃດມັນບໍ່ໄດ້ເຫັດດະ ມາຫາເຫັດປວກ ໂອ້ ບໍ່ໄດ້ ຖືວ່າເພິ່ນທານເນາະ ໂຊກດີ ໂຊກດີໄດ້ຂອງແຊບ ແຊບກວ່າເຫັດອີກ ເອົາຄຸຫາເຂົ້າໄປ ເອີ ເຮັດແນວນັ້ນແຫຼະ ເອົານີ້ໄດ້ກ່ອນ ມັນຢາກຫ່າງເຮົາຈ້ະ ຖ່າຍໃກ້ໆ ອຸ້ຍ ລູກມັນ ປາດດີໆຕິລະ ໂອ້ຍ ອັນນີ້ແທ້ ປາດດີ ເອີ ອັນນັ້ນຫົວໜາມມັນເນາະ ຫົວໜາມມັນນີ້ເຮົາຈະຂັນເນາະ ເອົາ ເບົາຖ່າຍ ນີ້ເນາະທຸກຄົນ ໃຫຍ່ຢູ່ ຖືວ່າໃຫຍ່ຢູ່ ນີ້ຫົວໜາມຍ່ອຍ ຫົວໜາມ ໄດ້ແລ້ວທຸກຄົນ ໄປ ກັບແລ້ວບັດນີ້ ເອີ ກັບເຫັດ ເຮັດຈັ່ງໃດໄດ້ຢຽບ ເຫັດໝຸ່ນ ນີ້ແຫຼະທຸກຄົນ ເບິດເທົ່ານີ້ເຫັດຫັ້ນ ໂອ້ຍ ສາແຕ່ແມ່ນໄດ້ຫຼາຍເຫັດເຮົາ ຫອຍສາມໜ່ວຍ ໂອ້ຍ ເກັບໃສ່ກັນໄດ້ເປັນຫຍັງ ບໍ່ໜາ ມັນຊິແຫຍ່ ເອົາໃສ່ກະຖົງເຈົ້າ ໂອ້ ໃສ່ໝວກຫັ້ນນີ້ ໃສ່ໝວກ ຖ້າຖ່າຍຂອງອີຊູ ຫຼັງຈາກທີ່ເຮົາໄລ່ໝິ່ນມາແລ້ວ ເຮົາກໍຈະກັບເລີຍເນາະທຸກຄົນ ນີ້ແມ່ນບິນຊຽນໆຢູ່ ທຸກຄົນອາດຈະບໍ່ເຫັນ ເພາະວ່າແມ່ນບໍ່ໃຫຍ່ປານໃດແມ່ມັນ ດຽວເຮົາຈະໃຫ້ເບິ່ງໃກ້ໆເດີ ມັນຊິຕອດເຮົາຢູ່ບໍ່ເດ ນີ້ທຸກຄົນມາເບິ່ງແມ່ມັນ ຍັບເຂົ້າໃກ້ໆ ນີ້ ນີ້ເຫັນບໍ່ ບິນຢູ່ແຍ່ໆຢູ່ ຊຽນໆຢູ່ ມັນຊິເຮັດຮັງໃໝ່ບໍ່ຈັກ ນີ້ກໍຄືຂອງທຳມະຊາດຂອງເຮົາທຸກຄົນ ຮັງໝິ່ນ ໄດ້ຍາກ ຫາຍາກ ຊ່ວງນີ້ຫາຍາກ ຊ່ວງນີ້ຈະ ອັນນັ້ນ ນ້ຳຫວານມັນຈະແຊບຊ່ວງນີ້ ຊ່ວງກ່ຽວເຂົ້າເນາະ ຍາມເດືອນໃດນີ້ ເດືອນ 11 12 ເນາະ ມັນຈະຫວານນ້ຳ ເຂົາເອີ້ນ ມັນກໍຄືກັນກັບເຂົາເອີ້ນນ້ຳເຜິ້ງເດືອນຫ້າ ກະຊິຫວານແບບນີ້ ຂອງທຳມະຊາດເລີຍນີ້ ບໍ່ມີອີ່ຫຍັງ ບໍ່ມີສານເຈືອປົນເລີຍ ສະບາຍ ກິນແລ້ວນີ້ ເຮົາໄລ່ແລ້ວ ເຮົາກໍຈະກັບເລີຍເນາະທຸກຄົນ ເພາະວ່າເຮົາຫາບໍ່ໄດ້ເດ້ເຫັດນີ້ ບໍ່ເຫັນໄດ້ແຫຼະ ນ້ຳຫວານມັນທຸກຄົນ ຫວານ ແຊບ ເປັນຕາຢາກ ໄປ ກັບທຸກຄົນ ໄປ ກັບ ກັບ ກັບ.